ມາ ເອົາມາ ເອົາມາ ສ່ຳໃດວະ ເອົາສ່ຳກັນເດ້. ຕຸນເອໄດ້ອອກເດີນທາງຈາກນະຄອນພະນົມ ມຸ່ງໜ້າເຂົ້າສູ່ບຶງການ ໄປສະແດງຄວາມຍິນດີໃນວັນຄ້າຍວັນເກີດຂອງອ້າຍອິດສະຣະໄຊ ໜຶ່ງໃນກູ້ໄພໄທທີ່ໄປທຳພາລະກິດຢູ່ທີ່ລ່ອງແຈ້ງ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຈະພາທຸກຄົນໄປຕິດຕາມເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັບນ້ອງເອ ຫຼືວ່າຕຸນເອ ຊາວບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ທ່ານຜູ້ຊົມ ປັດຈຸບັນນີ້ໄດ້ໄປຝຶກຝົນຫຼໍ່ຫຼອມຮຽນຮູ້ການກູ້ໄພກູ້ຊີບ ຢູ່ທີ່ນະຄອນພະນົມ ພາຍໃຕ້ການນຳພາທີມງານຂອງອ້າຍມານັດ. ທ່ານຜູ້ຊົມ ຊ່ວງນີ້ທາງກູ້ໄພສາຍທານກໍຈະເຈີປະເດັນດຣາມົງດຣາມາຕ່າງໆນານາກັນຫຼາຍພໍສົມຄວນ, ແຕ່ວ່າການຮ່ຳການຮຽນຂອງຕຸນເອກໍບໍ່ມີວັນລົດນ້ອຍຖອຍລົງ ທ່ານຜູ້ຊົມເອີຍ. ມື້ວານນີ້ເປັນເລີກງາມຍາມດີ ເປັນວັນຄ້າຍວັນເກີດຂອງກູ້ໄພໄທ ເຊິ່ງກໍເພິ່ນກໍເປັນໜຶ່ງໃນຮີໂຣທີ່ມາເນາະ ຊ່ວຍເຫຼືອຄົນລາວຢູ່ທີ່ຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເປັນໄລຍະເວລາຕະຫຼອດ 11-12 ວັນ. ຄົນຄົນນີ້ ແລະ ພັນລະຍາຂອງເພິ່ນກະມຸ່ງໝັ້ນຕັ້ງໃຈເນາະ ເຮັດທຸກວິທີທາງຮ່ວມກັບກູ້ໄພສະຫາຍອື່ນໆ ຈົນເຮັດໃຫ້ຄົນຈື່ໜ້າຈຳຕາ ທັງນ້ອງອາລິຍາ ລົ້ມໄໝ ແລະ ທັງອ້າຍອິດສະຣະໄຊເນາະ ທ່ານຜູ້ຊົມ. ເພິ່ນເປັນອ້າຍຂ້ອຍປະມານ 2-3 ປີ, ເພິ່ນ 39 ປີ, ຂ້ອຍ 36 ຈະເຂົ້າ 37 ທ່ານຜູ້ຊົມເນາະ. ເຊິ່ງຕຸນເອເພິ່ນກໍບໍ່ໄດ້ນິ່ງນອນໃຈ, ເປັນວັນສຳຄັນຂອງຊີວິດຂອງຮີໂຣປະຈຳເມືອງຂອງເພິ່ນ. ເຖິງແມ່ນວ່າຮີໂຣດັ່ງກ່າວ, ກູ້ໄພດັ່ງກ່າວ ບໍ່ສາມາດຈະຊ່ວຍເອົາອ້າຍເພິ່ນອອກມາໄດ້, ແຕ່ເພິ່ນກໍຊາບຊຶ້ງໃຈ, ຢ່າງນ້ອຍໆກະຊ່ວຍຄົນຕິດຖ້ຳອອກມາໄດ້ຫ້າຄົນ, ນັ້ນກະປຽບສະເໝືອນວ່າຊ່ວຍອ້າຍຂອງຕົນເອງອອກມາແລ້ວ. ເຖິງແມ່ນວ່າຄວາມເປັນຈິງອ້າຍຕົນເອງຍັງບໍ່ທັນໄດ້ອອກມາເທື່ອ, ແຕ່ເພິ່ນກໍບໍ່ນິ່ງນອນໃຈ, ເພາະວ່າທາງກູ້ໄພສູ້ສຸດຂີດແລ້ວ, ໝົດວິທີທາງແລ້ວເນາະ, ເພິ່ນກໍເລີຍເປັນການຢາກໄປຂອບບຸນຂອບຄຸນເນາະ, ເດີນທາງຈາກນະຄອນພະນົມເຂົ້າສູ່ບຶງການ. ຂ້ອຍກໍຄິດວ່າອຳເພີທີ່ຕຸນເອຢູ່ກັບໝ່ອງທີ່ອາລິຍາ ລົ້ມໄໝ ກັບອ້າຍອິດສະຣະໄຊຢູ່ ໜ້າຈະບໍ່ໄກຈາກກັນເນາະ, ເຂົາເຈົ້າຄົນລະໜ່ວຍກູ້ໄພກັນ. ທັງຕຸນເອຢູ່ກະສາຍທານ, ທັງອັນນ່າ ອາລິຍາຢູ່ຫັ້ນລະແມ່ນ ໜ້າຈະເປັນກູ້ໄພສະຫວ່າງແມ່ນບໍ່ລະ? ສະຫວ່າງແຖວໂຊກກາມເນາະ ທ່ານຜູ້ຊົມເນາະ. ໄປມາຫາສູ່ກັນ. ຜູ້ມີພະຄຸນມີວັນເກີດ ຈັດງານວັນເກີດຄັກແນ່ ເພິ່ນກໍໄປແລ້ວ, ໄປຮ່ວມອວຍພອນວັນເກີດ, ຮ່ວມເອົາເຄັກກ້ອນນ້ອຍໆ, ຮ່ວມຈັບເຄັກຍ່າງນຳກົ້ນເອື້ອຍອັນນ່າ ອາລິຍາໄປຕ້ອຍໆ ແລ້ວກໍໄປມອບໃຫ້ທາງອ້າຍອິດສະຣະໄຊເປັນຜູ້ເປົ່າ ເປັນຜູ້ອະທິຖານ. ຊື່ນມື່ນ ທ່ານຜູ້ຊົມເອີຍ, ອົບອຸ່ນ ຊື່ນມື່ນ ອົບອຸ່ນຫົວໃຈ. ເຫັນແລ້ວຂ້ອຍກໍຮູ້ສຶກດີອົກດີໃຈທີ່ເຂົາເຈົ້າບໍ່ລັງກຽດ, ເຫັນໄໝ? ງານວັນເກີດປຶບກໍໄດ້ໂທຫາຕຸນເອໄປຮ່ວມນຳ ໄປຫຼິ້ນນຳ. ຄັ້ງແລກໃນຊີວິດ ໄດ້ລອງເບິ່ງນ້ຳອຳມະລິດທາງຝັ່ງອີສານ. ກະສີມັນກະໃສໆ ຄືກັບນ້ຳເຂົ້າຈຳປາບ້ານເຮົານີ້ແຫຼະ. ແຕ່ວ່າລົດຊາດນີ້ ຕ່ອຍເຂົ້າໄປແລ້ວ ຍົກໂປ້ໃຫ້ຊີ້ເລີຍນະ, ຕຸນເອກໍໄດ້ ຍົກນິ້ວໃຫ້ເລີຍແມະທຸກຄົນເອີຍ. ສະໜຸກສະໜານກັນ ເປົ່າເຄັກລຽບຮ້ອຍ ແລ້ວກໍມານັ່ງສັງສັນກັນ. ບໍ່ມີຜູ້ໃດລັງກົງລັງກຽດ, ບໍ່ມີຜູ້ໃດຈະແບ່ງແຍກແຂ່ງຂັນ. ຕຸນເອກໍປຽບສະເໝືອນຄອບຄົວຂອງອ້າຍອິດສະຣະໄຊ, ຫຼາຍຄົນຮັກ ຫຼາຍຄົນຫອມ, ມີທັງກູ້ໄພທັງບຶງການ ກໍໃຫ້ການຕ້ອນຮັບຕຸນເອຢ່າງຄັບຄາໜາແໜ້ນ. ພາບບັນຍາກາດຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນສາກ່ອນ. ຕຸນເອເປັນຈັ່ງໃດທຸກຄົນ? ເບິ່ງສີໜ້າທ່າທາງຫຼັງຈາກໄດ້ລິ້ມລົດນ້ຳຕາເທວະດາຈາກຟາກຝັ່ງອີສານ ຄືກັນກັບຝັ່ງລ່ອງແຈ້ງຫຼືບໍ່? ແຕ່ຂ້ອຍເຊື່ອວ່າລ່ອງແຈ້ງນີ້ຈະແຮງກວ່າ ເພາະວ່ານະ ນ້ຳຕາເທວະດາຂອງລ່ອງແຈ້ງນີ້ ປະຊາຊົນເຂົາເຈົ້າເຮັດເອງເດ້ ຜະລິດເອງ ແລ້ວມັນຈະເຂັ້ມຂຸ້ນ ມັນຈະແຮງກວ່າ ແຮງກວ່າ. ແຕ່ຖາມວ່າແຊບຄືກັນບໍ່? ກໍຊິຄືກັນນັ້ນແຫຼະ. ກິນໄປກິນມາມັນກໍນັອກກໍເມົາຄືກັນ ທ່ານຜູ້ຊົມເອີຍ. ອັນນີ້ພາບບັນຍາກາດຄວາມອົບອຸ່ນທັງຄອບຄົວຂອງອ້າຍອິດສະຫຼະໄຊ ແລະ ອາລິຍາ ລົ້ມໄໝ ຕ້ອນຮັບຂັບສູ່ໃນງານວັນເກີດຂອງອ້າຍອິດສະຫຼະໄຊເນາະ. ເຖິງແມ່ນວ່າບໍ່ແມ່ນງານຕ້ອນຮັບບຸນເອ ກໍເກືອບສ່ຳວ່າງານຕ້ອນຮັບບຸນເອ ເພາະວ່າເປັນຄົນລ່ອງແຈ້ງພຽງແຕ່ຄົນດຽວໄປໃນຫັ້ນ. ຄົນ ນອກຈາກຈະບໍ່ໄດ້ເຈີໂຕຈິງ ກໍຊິໄດ້ເຫັນໂຕຈິງຂອງທ້າວບຸນເອມື້ວານນີ້ຫັ້ນແຫຼະ. ຫຼາຍຄົນຮູ້ບໍ່ບຸນເອ? ຮູ້ແນ່ນອນ. ຫຼາຍຄົນຟັງຂ່າວຄາວເລື່ອງຄົນຕິດຖ້ຳ ເຂົາເຈົ້າຮູ້ຈັກຕຸນເອແນ່ນອນ ທ່ານຜູ້ຊົມເອີຍ. ແຕ່ບາງຄົນກໍອາດຈະຮູ້ສີໜ້າຄ່າຕາ ແຕ່ບໍ່ໄດ້ຮູ້ຊື່. ມາມື້ວານນີ້ນະ ຮູ້ຊື່ແນ່ນອນ ຄົນທັງສຳນັກງານກູ້ໄພ ທັງສະຫວ່າງ ແຫ່ກັນມາເຕັມເລີຍ ທັງຍາດຕິພີ່ນ້ອງ. ໂອ້ຍ ອົບອຸ່ນຫຼາຍທ່ານຜູ້ຊົມ. ເວົ້າແລ້ວກໍອິດສາ ຢາກຈະມີໂອກາດໄດ້ໄປຮ່ວມນຳເພິ່ນແບບນີ້ເດ້ທ່ານຜູ້ຊົມເນາະ. ເອົ້າ ອັນນີ້ກໍເອົາມາຝາກເອົາມາຕ້ອນກັນພຽງສ່ຳນີ້ ເລື່ອງລາວຂອງຕຸນເອ ກັບໄປກັບມາ ບໍ່ແມ່ນຕຸນເອກັບຕຸນຕາຍ ເຮົາເຮັດຄລິບນະ ບໍ່ແມ່ນພູຜາ ກໍແມ່ນສີ່ຄົນທີ່ຕິດຖ້ຳ ແລະ ກ່ຽວໄປວຽນມາຢູ່ນີ້. ກໍຫວັງວ່າທຸກຄົນຈະເພິ່ງພໍໃຈໃນຄລິບນີ້. ກໍຝາກຄົນລະໜຶ່ງໄລ້ ໜຶ່ງແຊ ຝາກກົດຕິດຕາມ. ທີ່ສຳຄັນຢ່າຂ້າມໂຄສະນາເດີທຸກຄົນເດີ. ໃຜມີຄຳຄິດຄຳເຫັນແນວໃດ ຢາກສົ່ງຂ່າວ ກໍສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ. ສະບາຍດີ.